ສະບາຍດີເດີທຸກຄົນທີ່ເຂົ້າມາເບິ່ງ. ມື້ນີ້ມາແວະເອົາຈົດໝາຍ. ອັນນີ້ເຮືອນເຮົາ ເຮົາຊື້ 18 ປີລະ ຈ່າຍໝົດໜີ້ລະ. ຕອນນີ້ໃຫ້ພວກຊາຍໂສດເຂົາເຈົ້າເຊົ່າ. ອັນນັ້ນ ເຮົາເຂົ້າອອກໄດ້ສະບາຍ ບໍ່ເປັນຫຍັງ. ເຂົ້າມາເບິ່ງລະບາດນີ້ ເອົ້າ ແມ່ນອີ່ຫຍັງນີ້? ໂອ້ ເຫັນແມວໂຕບັກໃຫຍ່ສອງໂຕ. ຄົນເຊົ່າເຂົາເຈົ້າເອົາມາລ້ຽງເນາະ ຕຸ້ຍພີຂະໜາດ. ທີ່ຈິງເຮົາບໍ່ໄດ້ໃຫ້ແບບມີແພັດເດ້ ຫາກເຂົາເຈົ້າລັກລ້ຽງຫັ້ນນະ. ຫາກບໍ່ເປັນຫຍັງດອກ ລາວຢູ່ດົນດະ ໂຕນີ້ ກໍເລີຍຢວນໆໄປ ກໍບໍ່ໄດ້ວ່າອີ່ຫຍັງໃຫ້ລາວ. ອັນເຄື່ອງເຮືອນເຄື່ອງຊານບາງແນວ ຂ້ອຍກໍຍັງປະຢູ່ນີ້ຢູ່ ຂ້ອຍຂີ້ຄ້ານຍ້າຍ ຂ້ອຍກໍປະຈັ່ງຊີ້ຫັ້ນນະ. ເຂົາເຈົ້າເຊົ່າເປັນຫ້ອງເປັນຫ້ອງຢູ່ໃນຫັ້ນແຫຼະ. ເຄື່ອງເຮືອນທາງນອກຫັ້ນແມ່ນຂອງເຮົາໝົດ. ອັນນີ້ກໍເຈົ້າແມ່ກວນອິມອຸ້ມເບບີຢູ່. ອັນນີ້ກໍຂອງຮັກສາເຕັມເຮືອນເລີຍ. ຂ້ອຍມາຊື້ຕອນ 2008 ຕອນນັ້ນມັນ 113,000. ອັນນີ້ຕອນຂ້ອຍຣີທາຍ ຕອນອາຍຸ 48 ຂ້ອຍໄດ້ທຸງອັນນີ້ມາ. ຂ້ອຍກໍ ບາງເທື່ອຂ້ອຍມາ ຂ້ອຍກໍມາຄລີນແຖວລິບວິງຣູມອີ່ຫຍັງຫັ້ນນະ ເພາະວ່າເຂົາເຈົ້າຊາຍໂສດເນາະ ແຕ່ລະຄົນເຂົາກໍນິ່ງກັນບໍ່ເຮັດວຽກ. ຂ້ອຍກໍເຮັດໃຫ້ມັນແບບເບິ່ງສະອາດຕາແດ່ນະ. ອັນນີ້ກໍຟູດຸໂຊ ອັນນີ້ກໍຕູ້ໂຊຂອງຂ້ອຍນັ້ນນະ ກໍປະຢູ່ນີ້ແຫຼະ ຂີ້ຄ້ານຍ້າຍ. ຂ້ອຍເອງກໍໄປຢູ່ຄອນໂດ ມີໜອງ ມີເຕົ່າ ມີເປັດ ມີຫຍັງ. ເຮືອນຫຼັງນີ້ດຽວນີ້ມັນຂຶ້ນເປັນ 400,000 ປາຍ ເວລາເຂົາແທັກເຮົາຫັ້ນນະ. ກໍເອຕາມນີ້ແຫຼະ. ອັນນີ້ກໍເຮືອນຄົວ ລຸ້ນເກົ່າອອກ ລຸ້ນໃໝ່ມາ ຫາຄົນເຊົ່າງ່າຍໆ.